າຍດີທຸກຄົນເນາະ, ມື້ນີ້ທັກທາຍຍາມແລງ ວັນທີ 15 ເດືອນ 6 2025 ມີ FC ເພິ່ນກະມີຄຳສົ່ງສຽງມາຫຼາຍຢູ່ເນາະ ໃຫ້ເຮົາປັບຫຼາຍໆຢ່າງໃນການຖ່າຍທຳ, ແຕ່ເຮົາກໍຈະພະຍາຍາມປັບໃຫ້ມັນດີຂຶ້ນເລື້ອຍໆ ໃນທຸກຄົນ. ເປັນຕົ້ນກໍຫຼາຍໆຢ່າງເນາະ ຍັງມີການ ຈະຕ້ອງໄດ້ມີການປັບປຸງແກ້ໄຂໃຫ້ມັນດີຂຶ້ນເນາະ. ເຮົາກໍຂອບໃຈ FC ທຸກທ່ານທີ່ເຂົ້າສະແດງຄວາມຄິດເຫັນປະກອບສ່ວນໃນຊ່ອງຂອງເຮົາ. ດຽວມື້ນີ້ເຮົາຊິພາທຸກທ່ານໄປເຂດດົງນາທອງພຸ້ນແຫຼະ ແຕ່ວ່າຈະຜ່ານເຂດບ້ານປາກທາງນີ້ໄປເນາະ, ຄລິບຍາວໄປເລີຍ. ອັນນີ້ຈະເປັນຖະໜົນສີທອງເນາະ ເຂດບ້ານປາກທາງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຍາມແລງທຸກຄົນ. ເກັບບັນຍາກາດໄວ້ໃຫ້ທຸກທ່ານໄດ້ເບິ່ງ ໄປອັບເດດເບິ່ງເຂດຖະໜົນສີທອງ ຢູ່ບ່ອນສາມແຍກດົງນາທອງໄປຫາໜອງແຕ່ງແດ່ເນາະ, ຖ່າຍເຂດນັ້ນໃຫ້ທຸກທ່ານໄດ້ເບິ່ງ. ດຽວແວະເຂົ້ານີ້ ບ້ານທາງໃນນີ້ໜ້ອຍໜຶ່ງເນາະ, ບໍ່ໄດ້ຜ່ານເຂົ້າໄປດົນລະ. ດຽວຂ້າມທາງຕົວນີ້ເຂົ້າໄປ ດຽວເບິ່ງຫັ້ນ ລົດມາທາງຫຼັງຫຼາຍ ຂ້າມໄດ້ຢູ່. ເລາະຊົມໝູ່ບ້ານຍາມແລງ. FC ເພິ່ນກໍຢາກໃຫ້ປັບປຸງຫຼາຍໆຢ່າງເນາະທຸກຄົນເນາະ, ແຕ່ເຮົາກໍຈະພະຍາຍາມປັບປຸງໃຫ້ມັນດີຂຶ້ນເລື້ອຍໆ, ບໍ່ວ່າຈະເປັນຫຼາຍໆຢ່າງ ຫຼາຍໆສິ່ງ ດີຂຶ້ນເລື້ອຍໆທາງໜ້າເນາະ. ຄຳຕຳໜິຕິຊົມຂອງທ່ານຜູ້ຊົມ ເພື່ອຈະເອົາມາປັບປຸງໃສ່ເນາະ ໃຫ້ມັນດີຂຶ້ນ. ເຮົາເຂົ້າໄປທາງໃນ. ອັນນີ້ແມ່ນວັດປາກທາງບໍ? ຜ່ານຈຸດນີ້ໄປເນາະ, ເຮົາບໍ່ໄດ້ເຂົ້າມາດົນເຕີບແລ້ວກໍ. ວັດປາກທາງໃຕ້ເນາະ, ເອົ້າ ມີປາກທາງໃຕ້ ປາກທາງເໜືອເນາະ. ສະແດງວ່າບ້ານປາກທາງມີສອງວັດເນາະ, ມີວັດບ້ານປາກທາງໃຕ້ ແລ້ວກະວັດປາກທາງເໜືອ. ຄົນລາວເຮົາ ຊາວພຸດເຮົານີ້ ວັດໜຶ່ງ ບ້ານໜຶ່ງຈະມີວັດໜຶ່ງ. ເຂົາເຈົ້າຟັງເພງ ໂອ້ຍ ຕິດລິຂະສິດແລ້ວບໍ່ນີ້? ກ່ຽວປັ່ນໄປໃຫ້ມັນກາຍສຽງເພງເນາະ. ມານີ້ເຮົາຫຼຽວເຫັນໂຮງແຮມທາງໜ້າກຳລັງກໍ່ສ້າງຢູ່. ອັນນີ້ຜ່ານເຂດໝູ່ບ້ານຊຸມຊົນ. ມື້ນີ້ເຂົາເຈົ້າຂີ້ເຫຍື້ອທຸກຄົນ, ມື້ນີ້ເປັນແລງວັນອາທິດ. ມາວັນທິດນີ້ບໍ່ຢາກຄັກປານໃດເນາະ, ເພາະວ່າຖືກມືເຂົາເຈົ້າຂີ້ເຫຍື້ອຕາມແຄມທາງ ມັນຈະບໍ່ງາມປານໃດຫັ້ນນະ. ແຕ່ກໍບໍ່ເປັນຫຍັງທຸກຄົນ, ເບິ່ງຫຼາກຫຼາຍບັນຍາກາດ ຫຼາກຫຼາຍສີສັນໄປຫັ້ນແຫຼະ. ເຮົາກໍໄປທຸກແລງເດ້ ຈຳແນກບໍ່ໄດ້ເນາະ ສຸກເສົາທິດ. ມາໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນແຕ່ລະມື້ ໄດ້ຊົມລາຍການການຖ່າຍທຳຂອງເຮົາ. ບ້ານປາກທາງຮ່ອມເກົ້າ ເຂົ້າໄປໃນ ທາງມັນເປື້ອນໆ ນີ້ແຫຼະ ອັນຢຽບໄປໃສ່. ໂອ້ ອັນນີ້ເມື່ອກີ້ນ້ອງຊາຍໂທມາ ດອກອັນຊັນເນາະ. ອັນນີ້ໝາກຍົມໄປ ອັນນີ້ກະຖິນ. ໂອ້ ຄັກເດ້ກະຖິນ ກັບຕຳໝາກຫຸ່ງເນາະ ສຸດຍອດເລີຍ. ງາມຢູ່. ເຊເວັ່ນປະຈຳໝູ່ບ້ານ. ໂອ້ ນີ້ຄືອາຫານທະເລກໍມີເນາະ, ມີແຈ່ວຊີຟູດພ້ອມເລີຍ. ອັນນີ້ເປັນຮ້ານຂາຍຜັກຊຸມຊົນ, ຕະຫຼາດນ້ອຍຊຸມຊົນ, ຂາຍເຂົ້າຂາຍນ້ຳ. ນີ້ຫ້ອງການປົກຄອງບ້ານປາກທາງ. ໂອ້ ເຈົ້າຂາຍເຂົ້າຂາຍຜັກຂາຍໝີ່ຢູ່ນີ້ເລີຍເນາະ. ວັດຢູ່ນີ້ເປັນວັດປາກທາງເໜືອ ໂຕນີ້ ຫ່າງດຽວ ໜ້ອຍດຽວເນາະ. ອອກໄປນີ້ຊອດໃສ່ຖະໜົນສີທອງຄືເກົ່າ. ຍາມແລງ ໂອ້ ຕົ້ນໝາເຫົ່າ ຍາມແລງວຽງຈັນ. ວ້າ ຕຶກທາງໜ້າເຫັນບໍ່? ງາມເນາະ ຖ້າເພິ່ນເຫັນແລ້ວມານະ. ຕຶກຂອງນັກລົງທຶນ ຫຼາຍຊັ້ນຢູ່. ໂອ້ ດີ ລົດຖີບເຮົາດັງແຮງ ຄອບໆ. ນີ້ຕົ້ນຈະກ້ວຍນີ້ ອອກໝາກແລ້ວ. ມີລົດມາບໍ່? ມີລົດມາບໍ່? ໂອ້ ໂອ້ ສູງທຸກຄົນ ໃນຕຶກນີ້ ສອງ ສີ່ ຫົກ ແປດ 10 12 14 16 17 ຊັ້ນ ແມ່ນບໍ່? ຄົນງານຄຸມງານນີ້ສ່ວນຫຼາຍກໍເປັນຄົນຈີນເດ້ ຄົນຄຸມງານຄຸມວຽກເຂົາເຈົ້າ ຄົນຈີນແດ່ ຄົນລາວແດ່ ປະປົນກັນໄປ. ເຮົາອອກມານີ້ຮ່ອມປາກທາງຮ່ອມຫ້າ ເຮົາອອກມານີ້ ໂອ້ ຂ້າມທາງໄປທາງນັ້ນເດ້ບາດນີ້. ລອງຂ້າມທາງກ່ອນ. ຕຶກເຂົາເຈົ້າກຳລັງເຮັດ ໂອ້ ຍັງຊ້ອນໄປທາງຫຼັງອີກຕຶກໜຶ່ງເນາະ ຖືວ່າສູງໃຫຍ່. ໂອ້ ກໍຊິບໍ່ໄດ້ຂ້າມ ຂ້າມ ຂ້າມ ຂ້າມ. ໂອ້ ບໍລິສັດ ອັນນີ້ລົດບັນທຸກນີ້ຂອງຈີນນະ ຄົນຈີນເຂົາເອົາມາຂາຍ. ໂອ້ ນີ້ເຂົາເຈົ້າເອົາລົດໄຟຟ້າມາຂາຍຢູ່ນີ້ ຫຼາຍເນາະ ລົດໄຟຟ້ານີ້ ມີຍີ່ຫໍ້ໃດຕໍ່ຍີ່ຫໍ້ໃດ. ໂອ້ ຖືວ່າຫຼູຫຼາດີເດ້ ເຮົາເບິ່ງ ຫຼູຫຼາດີ. ໂອ້ ໄກເຕີບເດ້ ເພື່ອຊິຮອດອັນນ່າ ດົງນາທອງ. ນີ້ເຮົາຊື້ປີ້ງເອັນໄປຫຼິ້ນນຳຈຸນ້ອງຊາຍທຸກຄົນເອີຍ ຊື້ປີ້ງເອັນ 30 ໄມ້ເນາະ 60,000 ກີບ. ຍາມແລງວຽງຈັນ ນີ້ແຫຼະທຸກຄົນ. FC ເພິ່ນໃຫ້ເຮົາປັບປຸງເລື່ອງການຂີ່ລົດສວນທາງເນາະ. ການເຮົາຂີ່ໄປບາງເທື່ອມັນກໍຜິດກົດຈະລາຈອນ ຄືເຮົາວ່າແຫຼະ ມັນກໍ ເຮົາກໍເວົ້າອະທິບາຍໃນແຕ່ລະຄລິບເນາະ ຕາມເຫດຜົນ. ແຕ່ວ່າຖ້າເອົາຫຼັກສາກົນແທ້ ມັນຕ້ອງແບບໄປຕາມກົດຫັ້ນແຫຼະທຸກຄົນເອີຍ. ແຕ່ເຮົາກໍໄປແບບພາສາບ້ານໆເຮົານີ້. ຂີ່ລົດຖີບຢູ່ຟຸດບາດກໍບໍ່ໄດ້ເນາະ ຖ້າໄປຕາມຫຼັກສາກົນນະ. ເຮົາສັນຈອນກໍຕ້ອງໄປຕາມກົດລະບຽບຫັ້ນແຫຼະ. ແຕ່ຢູ່ບ້ານເຮົາມັນກໍ ຖ້າປັບປຸງໄດ້ກໍຄືວ່າແຫຼະ ເປັນການດີເນາະ ໄປຕາມຫຼັກການຂອງມັນ ໄປຕາມກົດລະບຽບການສັນຈອນ. ຮ້ານຂາຍປີ້ງ. ກອກໆ ມາຈອດນີ້ ກິນປີ້ງບໍ? ກອກໆ ນີ້ກໍສູ້ຊີວິດເດ້ທຸກຄົນ ເຂົາເຈົ້າເອົາອອກມານະ ວ່າລຸ້ນໃຫຍ່ນີ້ມັນ 300,000 ບໍ? ຕົວນ້ອຍມັນສອງ ສາມ ຕົວນ້ອຍ 250,000 ວ່າ ຕົວນ້ອຍ ຕົວໃຫຍ່ນີ້ 300,000 ແຕ່ເຂົາເຈົ້າກຳນົດເດ້. ຈາກບໍລິສັດ ຕ້ອງຈ່າຍເງິນໃຫ້ອັນນ່າ ຕ້ອງຈ່າຍເງິນໃຫ້ບໍລິສັດເຂົາເຈົ້ານະ ມື້ໜຶ່ງ 250,000 ກີບ ຖ້າເປັນລົດນ້ອຍ ລົດນ້ອຍລົດໃຫຍ່ຕາມລາຄາຂະໜາດນັ້ນແຫຼະ. ກໍຄືວ່າລົດໃຫຍ່ 200,000 ແມ່ນລະ ລົດນ້ອຍ 250,000 ລົດໃຫຍ່ 300,000 ມີສອງຂະໜາດບໍ່ ແຕ່ເຮົາຕ້ອງໃຫ້ ຖ້າເອົາລົດອອກມາແລ້ວ ເຮົາຕ້ອງຫາໃຫ້ມັນໄດ້ເກີນລາຄາຂອງລົດຂອງເຂົາເຈົ້າ. ຖ້າເຮົາເອົາລົດອອກມາແລ້ວຫາບໍ່ໄດ້ ເຖິງຈະໄດ້ຈົມເງິນເຮົາແທ້. ບໍ່ໄດ້ສູ້ເລີຍເນາະທຸກຄົນເນາະ. ບາງຄົນແລ່ນອັນຈຳໂບ້ສາມລໍ້ກະໄປບໍ່ໄດ້ ແລ້ວກະອອກກະມີ ມາຍາມ ມາເປັນ ລປພ ໄປກະມີ. ເຮົາເຫັນເນາະ ອັນນີ້ຢູ່ບ່ອນທີ່ເຮົາຢູ່ ບ່ອນເຮົາເຮັດວຽກນະ. ໂອ້ ໂຮງແຮມໂຕນີ້ງາມຫຼາຍເນາະ ຕິດແກ້ວເລີຍ ແກ້ວເຄິ່ມເລີຍ. ໜ້າຈະເປັນໂຮງແຮມ ໂຮງແຮມເຊິ່ງ ຊິນເຊິ່ງໂຮງແຮມເນາະ. ຊື່ໂຮງແຮມຊິນເຊິ່ງ ຊິນເຊິ່ງໂຮມ ໂຮມແຮມ ກໍຄືວ່າເປັນແບບນັ້ນນະ. ເພິ່ນບໍ່ໄດ້ໃສ່ໂຮງແຮມກ່ອນ ປ້າຍເຂົາເຈົ້າເຮັດຄື ເຂົາເຈົ້າເປັນປ້າຍເທິງ ຊິນເຊິ່ງໂຮມແຮມ ແລະ ອາພາດເມັນສາກົນ. ຫຼາຍຊັ້ນເນາະ ເຂົາເຮັດຕິດແກ້ວລະ ສອງ ສີ່ ຫົກ ແປດ 10 ຊັ້ນ. ຄົນຈີນມາ ເຂົາເຈົ້າບາງຄົນເຂົາເຈົ້າກໍ ເຂົາກໍມາເຊົ່າຢູ່ເລີຍກໍມີ ເຊົ່າເປັນລາຍເດືອນລາຍປີເລີຍກໍມີ. ບາງຄົນກໍເຊົ່າເປັນຄືນ ມາຢູ່ເປັນຄືນແລ້ວກໍເຊັກເອົາອອກໄປເລີຍກໍມີ ແລ້ວແຕ່ເງື່ອນໄຂຂອງຜູ້ເຂົ້າພັກເນາະ. ແຕ່ວ່າການເຂົ້າມາພັກ ເຮົາກໍຢາກໃຫ້ຖືກກົດລະບຽບທີ່ເຮົາເວົ້າຫັ້ນແຫຼະ ເຮັດໃຫ້ມັນຖືກກົດໝາຍເນາະ. ຖ້າມັນຜິດກົດໝາຍແລ້ວ ໂອ້ ອັນຕະລາຍເລີຍ ມົ້ວສຸມແລ້ວບໍ່ດີນີ້ເນາະ ອັນຕະລາຍແຫຼະ. ໂອ້ ທີ່ທາງນີ້ຝຸ່ນຫຼາຍ. ຂີ້ດິນນີ້ນະ ຈັກມັນໄຫຼມາແຕ່ໃສ. ໂອ້ ຍັງໄກເຕີບເດ້ ສ່ວນຊິຮອດຫ້ອງນ້ອງສາຍ ຮອດ ເຈົ້າຊູມແຊວໜ້ອຍໜຶ່ງເນາະ. ເຮົາກໍຈະເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງບາງສ່ວນ ແຕ່ວ່າ ເຂົາເຈົ້າກິນເຫຼົ້າກິນເບຍເນາະ ບໍ່ຢາກເໝາະສົມກັບຜູ້ທີ່ອາຍຸຕ່ຳກວ່າ 18 ປານໃດ. ບໍ່ເໝາະສົມເລີຍແຫຼະ ບໍ່ວ່າສ່ຳປານໃດແຫຼະ ການດື່ມເຫຼົ້າດື່ມສຸລາເນາະ. ບ້ານປາກທາງຮ່ອມ 1 ນີ້ ຂ້າງໃນນີ້ໂຮງແຮມອາພາດເມັນເນາະ. ຂາຍເປັດຂາຍໄກ່ ອັນນີ້ໝາກໄມ້ ແລ້ວກໍໄປຮັບເອົາຢູ່ຕະຫຼາດລາວພຸ້ນແຫຼະມາຂາຍ ຕະຫຼາດລາວໂອຊີ ໜອງແຕ່ງເປັນສ່ວນຫຼາຍ. ຈຸດນັ້ນເປັນຂາຍສົ່ງເດ້ ບັນດາຮ້ານຄ້າແມ່ນຫຍັງຕ່າງໆ ກໍຈະໄປເອົາຢູ່ອັນນ່າ ຕົວນັ້ນໄປຂາຍຢູ່ໃນຈຸດຕ່າງໆໃນວຽງຈັນນີ້ ແລ້ວກໍບຶງທາດຫຼວງນຳ ຕະຫຼາດບຶງທາດຫຼວງນຳ ກໍມີຂາຍສົ່ງຄືກັນ ແລ້ວກໍຕະຫຼາດລາວ ຢູ່ບ່ອນຂີ່ລົດເມໄປເໜືອພຸ້ນ. ໂອ້ ບໍ່ໄດ້ໄປອັບເດດອັນນ່າ ຕຶກແຝດກັບສະໜາມກອບຢູ່ອັນນ່າ ບຶງທາດຫຼວງດົນແລ້ວ ມື້ໜ້າໄປທຸກຄົນເອີຍ ຫາເປັນໂອກາດໄປໃຫ້ໄດ້ອັບເດດ ຍັງບໍ່ໄດ້ໄປອັບເດດດົນເຕີບແລ້ວ ວ່າເພິ່ນເຮັດໄດ້ຄືບໜ້າໄປພຽງໃດແລ້ວເນາະ. ຈະພາທ່ານຜູ້ຊົມໄປເບິ່ງ ແມ່ນປະມານນີ້ຫັ້ນແຫຼະ. ອັບເດດເບິ່ງການສ້າງສາພັດທະນາຢູ່ບ້ານເຮົາໃນແຕ່ລະຈຸດເນາະ. ແຕ່ວ່າທາງບຶງທາດຫຼວງເພິ່ນກະ ຖະໜົນທາດຫຼວງເພິ່ນເຮັດເປັນຄອນກຣີດແລ້ວ ແຕ່ວ່າບໍ່ຮູ້ວ່າແລ້ວແລ້ວບໍ່ ຫຼືຈັ່ງໃດ ສ່ຳໃດແລ້ວ. ເພິ່ນເຮັດທາງຄອນກຣີດແລ້ວຊິແຕກບໍ່ ລອງເບິ່ງເນາະ. ໜາເດ້ ໂຕນັ້ນມັນຄົນຈີນເຮັດບໍ່? ຄັນທາງຄອນກຣີດນະ ເປັນວິຊາການຂອງຄົນຈີນຫັ້ນນະ. ດຽວຖ້າເພິ່ນເຮັດແລ້ວຈຶ່ງໄປເບິ່ງວ່າມັນຈະມີຄວາມທົນທານແບບໃດແບບໃດເນາະ. ແຕ່ສ່ວນຫຼາຍຈຸດອື່ນໆຢູ່ໃນນະຄອນຫຼວງວຽງຈັນກໍຄົນລາວ. ຖະໜົນໂຕອັນນ່າ ໂພນພະເນົາ ໂພນພະເນົາມາຫາໂພນຕ້ອງ ຈອມມະນີ ກໍຄືວ່າບໍລິສັດຄົນຈີນນະທຸກຄົນ. ເສັ້ນທາງເສັ້ນນັ້ນໃດ ເຮົາຮູ້ຄ່າວໆເພິ່ນ ເພິ່ນຂຽນໃສ່ອັນໜ້ານະ ເພິ່ນຂຽນໃສ່ອັນນ່າ ວັນເດືອນປີການກໍ່ສ້າງທາງນະ ຕັ້ງແຕ່ 2023 ເພິ່ນສ້າງພຸ້ນນະ ແມ່ນບໍ່? ຖ້າຈື່ບໍ່ຜິດເດ້ 2019 2023. ໂອ້ ໂຕນັ້ນກໍເປັນບໍລິສັດຈີນຫຸ້ນສ່ວນລາວຄືກັນ. ເອົາ ຫຍັງກໍຢ່າແຫຼະທຸກຄົນເອີຍ ເພິ່ນເຮັດມາແລ້ວກໍຄ່ອຍວ່າໄປໃຊ້ໄປບໍລິການ ແບບຄືເຮົາຜ່ານໄປຜ່ານມາແຫຼະ ເພາະວ່າຈຸດນັ້ນມັນກໍເປັນທາງຜ່ານເນາະ ຜ່ານເຂດເສດຖະກິດຂອງເພິ່ນຮະ ແຕ່ວ່າເພິ່ນກໍບໍ່ໄດ້ຫ້າມ ເພິ່ນກໍປະໃຫ້ພໍ່ແມ່ປະຊາຊົນມວນຊົນຕ່າງໆ ສາມາດສັນຈອນຜ່ານໄດ້. ທີ່ຈິງກໍຢູ່ໃນຂອບເຂດໂຄງການຂອງເພິ່ນຫັ້ນແຫຼະ ແຕ່ເພິ່ນກໍປະໃຫ້ເປັນທາງຜ່ານໄປເນາະ. ມັນເປັນເຂດເສດຖະກິດບຶງທາດຫຼວງເດ້ ມັນເປັນເຂດເສດຖະກິດພິເສດເນາະ ຈຸດນັ້ນນະ. ເຂດເສດຖະກິດພິເສດບຶງທາດຫຼວງ ເຂດເສດຖະກິດພິເສດກວມລວມໄຊເສດຖາ ຫຼາຍໆຈຸດເນາະ ທີ່ເພິ່ນກຳນົດເອົາເປັນເຂດເສດຖະກິດພິເສດ. ແລ້ວກໍຢູ່ໃນຫັ້ນມັນກໍຈະບໍ່ໄດ້ມີແຕ່ນາຍທຶນ ຫຼືວ່ານັກທຸລະກິດຊາວຈີນ ແຕ່ກໍມັນຈະມີຫຼາຍໆປະເທດທີ່ຮ່ວມເຂົ້າມາເຮັດມາລົງທຶນ. ຈະມີເກົາຫຼີບໍ ມີຫຍັງປະມານນີ້ໄປ ຄົນໄທກໍມີ ມີຫຍັງກໍມີເນາະ ທີ່ເພິ່ນມາເຮັດມາຫຍັງຕ່າງໆຫັ້ນແຫຼະ. ຢູ່ບຶງທາດຫຼວງຫັ້ນ ຮ້ານນວດຂອງຄົນເກົາຫຼີເຮົາກໍສັງເກດເຫັນມີຫຼາຍ ຮ້ານນວດ ຮ້ານສະປານະ ເພິ່ນມາດຳເນີນທຸລະກິດຢູ່ຫັ້ນ ຈຸດນັ້ນ ໜ້າທາງຕັດ ຄ່ອຍໄປໄດ້ຢູ່ດອກ ເພິ່ນຂຽນປ້າຍໃສ່ແບບນັ້ນ. ຈອດໄຟແດງເລີຍບັດນີ້. ລໍໄຟແດງ ລໍໄຟແດງ. ໄຄນີ້ໄປແຫຼະ ທີ່ເພິ່ນເຮັດໃໝ່ນະ ໄຄ ໂຕນີ້ໄປທາງໜ້າເຮົາພຸ້ນ ເພິ່ນເຮັດໃໝ່ ກຳລັງເຮັດທາງໜ້າຫັ້ນ. ແລ້ວຖ້າເຮົາລ້ຽວອັນຂວາມືເຮົາມານີ້ ຈະໄປຊອດໃສ່ຕານມີໄຊພຸ້ນແຫຼະ ຊອດໃສ່ເຂດບ້ານຕານມີໄຊ. ຈາກຈຸດນີ້ມັນເຂດບ້ານດົງນາທອງລະ. ຕອນແລງມາລົດກໍທ່ຽວຫຼາຍຢູ່ເນາະ. ໂອ້ໂຫ ໂອ້ໂຫ ຂີ້ຕົມ. ໂອ້ ຕົວໝາເຮົາໃສ່ແລ້ວ. ນີ້ເຂດທາງໜ້ານີ້ຈະເປັນເຂດກໍ່ສ້າງເພິ່ນໄປລະ ບົນປ້າຍຂາວໆທາງໜ້າເຮົາ. ໂອ້ ປູໄດ້ຫຼາຍແລ້ວເນາະ. ປູໄດ້ຫຼາຍແລ້ວເວີຍ. ໄດ້ປະມານນີ້ລະທຸກຄົນ. ໄຄນີ້ໄປນະ ໄຄບ່ອນເຮົາເຂົ້າມາເມື່ອກີ້ ໄປທາງໜ້າ ເພິ່ນກຳລັງແປງ. ນີ້ເພິ່ນເຮັດຕິວແບບນີ້ນີ້ເນາະ. ອໍ ໂອ້ ຂີ່ລົງນີ້ບໍ່ໄດ້ເລີຍ ປຶບລົງນີ້. ລົດຕັດໜ້າ ທາງດີແລ້ວກະເສດຖະກິດກະດີເລີຍບາດນັ້ນນະ ໃນຈຸດນີ້ເນາະ. ໂອ້ ໄດ້ຫຼາຍເຕີບເປີເຊັນແລ້ວ ໃກ້ຈະໄດ້ນຳໃຊ້ທາງດີແລ້ວ. ບາດນີ້ຫ້າງຮ້ານບໍ ອາຄານເກົ່າຢູ່ນີ້ຈະມີລາຄາເດ້ບາດນີ້ນະ ເພາະວ່າທາງດີແລ້ວເດ້. ໄປແລ້ວ ຄ່າເຊົ່າຄ່າຫຍັງກໍຈະຂຶ້ນເດ້ບັດນີ້. ໂອ້ ແລ້ວຫຼາຍແລ້ວ. ຮ້ານຢູ່ເຂດນີ້ ໂອເຄແລ້ວບັດນີ້ ຖ້າເພິ່ນເຮັດແລ້ວເສັດສົມບູນແລ້ວ. ເມື່ອເພິ່ນເຮັດແລ້ວລະ ຄືວ່າຫັ້ນແຫຼະ ຢາກໃຫ້ອະນາໄມໜ້າເຮືອນໃຜໜ້າເຮືອນມັນກໍດີເນາະ ຫຼືວ່າທາງຫຼວງນີ້ເພິ່ນກໍຈະມີຄະນະແບບຮັບຜິດຊອບຂອງເພິ່ນບໍ່ ແບບອະນາໄມທາງອີ່ຫຍັງຕ່າງໆນີ້ນະ ທຳຄວາມສະອາດຕາມທາງນີ້ນະ. ໂອ້ ງາມ ງາມ ແລ້ວຫຼາຍແລ້ວ ນີ້ຫາກເຮັດແລ້ວ ຫາກເທເມື່ອກີ້ ຂີ່ຂຶ້ນໄປຢຽບເວນຕາຍເລີຍ. ນີ້ປະມານນີ້ແຫຼະ ນີ້ປະມານນີ້ໄປແລ້ວເດີ ປະມານເຮັດຮອດປະມານນີ້. ແລ້ວຫຼາຍເປີເຊັນແລ້ວເນາະ ອີກບໍ່ດົນກໍຈະໄດ້ນຳໃຊ້ທາງດີແລ້ວ. ລະບົບນ້ຳນີ້ເພິ່ນເຮັດເປັນສອງທໍ່ແບບນີ້ທຸກຄົນ ເປັນບ່ອນຕອງແບບນີ້ເນາະ. ມີລົງທໍ່ໃຫຍ່ ລົງທໍ່ໃຫຍ່ ກໍບໍ່ໄດ້ໃຫຍ່ປານໃດທໍ່ຕົວນັ້ນ ແລ້ວຍັງມີຂອບ ມີເປັນບົວທາງຕົວນີ້ມາອີກ ໄຫຼລົງນີ້ແລ້ວກໍລົງຫັ້ນ ເປັນສອງລະບົບ ເປັນປະມານນີ້. ກໍເຂົ້າໄປຮອດທາງໜ້າໜຶ່ງແລ້ວກໍລ້ຽວຄືນໄປຫຼິ້ນນຳນ້ອງຊາຍແລ້ວທຸກຄົນເດີ. ມື້ໜ້າຈຶ່ງຂີ່ໄປສຸດພຸ້ນ ຖ້າເພິ່ນເຮັດແລ້ວກ່ອນ ກໍຖືວ່າໄດ້ຫຼາຍເປີເຊັນລະ ທຸກຄົນເຫັນນີ້ແຫຼະ. ຫຼັງຈາກນັ້ນກໍຊອດໃສ່ພຸ້ນລະ ສາມແຍກນ້ຳຕົກ. ອັບເດດໃຫ້ເບິ່ງຄ່າວໆປະມານນີ້ເນາະ ໄວ້ມື້ໜ້າມາອັບເດດເບິ່ງອີກຄັ້ງ. ການສ້າງສາພັດທະນາບ້ານເຮົາ ຄືວ່າປີນີ້ນີ້ຫຼາຍສິ່ງຫຼາຍຢ່າງເລີຍແຫຼະ ເຮັດປັບປຸງແກ້ໄຂນະ. ໂອ້ຍ ຍາວສົມຄວນເນາະ ຈັກນາທີນີ້ທຸກຄົນ ຫຼາຍເຕີບນາທີເນາະ 10 ປາຍນາທີລະ. ແລງມື້ນີ້ອັບເດດເບິ່ງບັນຍາກາດຢູ່ເຂດບ້ານປາກທາງ ເຂົາເຈົ້າຂາຍເຄື່ອງຂາຍຂອງຢູ່ນີ້. ໂອ້ ມີເປັດຢູ່ຫັ້ນນະ ຂາຍໜັງຂາຍຫຍັງກໍມີນີ້ເນາະ. ປະມານນີ້ແຫຼະທຸກຄົນ ແລງມື້ນີ້ນະ ພາທຸກຄົນເນາະ ອັບເດດເບິ່ງເລື້ອຍໆ ຢູ່ບ້ານເຮົາ. ເຂົ້າໄປຫຼິ້ນນຳນ້ອງຊາຍ ຢູ່ບໍ່? ໂອ້ຍ ເລີກແມ່ ເລີກແມ່ ແມ່ຍົກນຳເຂົາຈັກຈໍແມ່ ຮ້ອງເພງຫັ້ນຫວາ. ໂອ້ ໝາຫຼາຍແທ້ ເພິ່ນມັນເຫົ່າລົ້ມໆ. ເຂົ້າໄປໃນທຸກຄົນ ໂອ້ ໝາມັນກໍຫຼາຍ. ໂອ້ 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 ກີກີ ບໍ່ ກີກີ. ຝັນບໍ່ຈີເນາະ ຂ້ອຍມາຫຼາຍໆເທື່ອແລ້ວເດ້ ເຈົ້າບໍ່ຈື່ຂ້ອຍບໍ່? ເຮົາຫວັງມິດຈັດ ບັດນີ້ຜ່ານມັນມາລະ. ໂອ້ ລົດຖີບໄຟຟ້າເຂົາເຈົ້າບັກຫຼາຍ ປະກອບຢູ່ນີ້ເລີຍ. ນີ້ທຸກຄົນ ສິນຄ້າຄົນຈີນເຂົາມາຂາຍຢູ່ບ້ານເຮົາຫຼາຍ ຈັກຍີ່ຫໍ້ໃດຕໍ່ຍີ່ຫໍ້ໃດ. ໂອ້ ຫຼາຍຄົນແທ້ວະ. ເຂົາເຈົ້າເຮັດແມ່ນຫຍັງກິນ? ໂອ້ ຫຼາຍຄົນແທ້ວະ. ຮະ? ໂອ້ ຫຼາຍຄົນແທ້. ໂອ້ ເມົາໝົດເລີຍຕິ. ມາ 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 ມາ. ໂອ້ ມີຮອດສາລີເນາະ. ຮະ? ເມຍລາວຈື່ເຈົ້າແຕ່ອອນສີ ຜົວລາວບໍ່ຈື່ເຈົ້າ. ຜົວເພິ່ນຕາສັກໃຊ່ປະ? ໂອ້ ລາວເປັນຢູທູບເບີເດ້. ມາ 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 ມາ. ໂອ້ ແຕ່ສວຍເພິ່ນວ່ານີ້ ເມົາແລ້ວ. ໂອ້ ຜູ້ນອນກໍມີ. ລ້າງຈານ. ໂອ້ ເຄື່ອງສຽງນີ້ງຽບເລີຍອະ. ນາຍມາ ນາຍມາ. ໂອ້ ນາຍ ມີສວນຜັກຢູ່ຫັ້ນເນາະ. ໂອ້ ມີປາບໍ່ນີ້ ພຸ້ນຈຸບໆ. ອໍ ມີສາລີ ມີຫຍັງ. ສວນຄົນຈີນ. ປາດຸກ. ໂຕຫຍັງ? ຕົ້ນຜັກອີ່ຫຍັງ? ຕົ້ນສາລີ. ແມ່ເຂົາບອກແລ້ວວ່າເຈົ້າເດັດເອົາ. ໂຕນີ້ນີ້ຕ້ອງກິນແຕ່ໂລແລ້ວ ໂຕນີ້ນີ້ ນີ້ ນີ້ ຄົນຈີນເຂົາເອົາໄປກິນ ກິນແຕ່ໂລແລ້ວ. ນີ້ ໂຕນີ້ໃຫ້ລາວ ຜັກບົ້ງ ນີ້ນະ ຊ້ອມມັນ. ຈະກິນໄດ້ລະ ໂກ້ໄດ້ກໍກິນໄດ້ນະ. ເກໂອໂລ ເກໂອໂລ. ນີ້ມັນປຸງມາແບບນີ້ເລີຍ. ອັນນີ້ຜັກຫຸ່ມຈີນ. ຜັກຫຸ່ມຈີນອະ. ມາແຕ່ຈີນເດ້ ລາວສັ່ງມາແຕ່ຈີນ. ອໍ ເອົ້າ ເຂົາເບິ່ງທຳອິດຄືວ່າຜັກບົ້ງ ບໍ່ແມ່ນ. ບໍ່ແມ່ນ ບໍ່ແມ່ນຜັກບົ້ງເດ້. ແຊບເນາະ. ອັນນີ້ມັນຜັກບົ້ງ ຄືຜັກອັນນັ້ນ ປ້ອມ. ໂຕນີ້ປອອ່ະ ໂອ້ ມີກາບ. ວ້າ ສວນສາລີ ສວນສາລີອັນນີ້. ໂອ້ ໝາກໃຫຍ່ຢູ່ບໍ່? ສະລອຍວ່າ ສວນສາລີ. ໂອ້ ມີສົ້ມພໍດີຢູ່ນີ້ນຳເນາະ. ນີ້ ວ່າມາເລາະສວນພ້ອມເລີຍ. ໂອ້ ແກງຄັກເດ້ອັນນີ້ນະ. ສົ້ມສວນສາລີ. ຄັກຢູ່ ເຂົາເຈົ້າເຮັດເນາະ. ຫອມບົວ. ອັນນີ້ມັນໝາກຫຍັງຕິ? ໝາກ ພຸ້ຍ ແມ່ນຫຍັງເກນີ້ ລືມເວີຍ. ແມ່ນຫຍັງເກາະ? ແມ່ນຫຍັງວະ? ໄທວຽງເອີ້ນ ບາງບ້ານກໍເອີ້ນຜັກໄຊ ບ້ານກໍເອີ້ນມະລະ. ແມ່ນລະ ມະລະ ຍ້ອນມະລະເອີຍ. ອັນນີ້ຜັກໄຊເມືອງເດີ ຍ້ອນມະລະ. ເຂືອກໍມີ ຜັກຂະແຍງ. ເກົ່າຢູ່ປາກທາງ ເກັບກ້ຽງ ເຕັມໄປເລີຍ ແນວນີ້ ສຸດສາຍຕາ ມາແມ່ ມາແມ່ ໂອ້ ຫຼາຍຄົນໄດ້ລົງ ເອົາລົງຢູທູບໝົດແລ້ວ ອັນນີ້ກໍໄດ້ ອັນນີ້ຄືເກັບພາບຢ່າງດຽວ ລົງຢູທູບ ໂອ້ ອັນນີ້ນ້ຳຝົນຮ້ອງວະ ໝົດແລ້ວ ໝົດແລ້ວ.